ທັກທາຍສະບາຍດີຕອນແລງເນາະ ຕອນຄ້າຍຈະຄ່ຳແລ້ວເນາະທຸກຄົນ. ຕອນນີ້ເຮົາຢູ່ກັນທີ່ບ້ານຍາພະເນາະທຸກຄົນເນາະ ບ່ອນສາມແຍກກ້າວລ້ຽວສີໄຄເນາະທຸກຄົນເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມເສັ້ນຂີ່ເຂົ້າໄປໃນນະຄອນຫຼວງເນາະ ຂີ່ໄປເສັ້ນປະຕູໄຊເນາະ. ຕອນນີ້ເຮົາຢູ່ກັນທີ່ບ້ານຍາພະເນາະທຸກຄົນເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຊົມບັນຍາກາດເສັ້ນທາງເນາະ ກ່ອນທີ່ພາຍຸຈະເຂົ້າເນາະ ຫຼືວ່າຝົນກຳລັງຈະມາເນາະທຸກຄົນເນາະ. ດຽວເຮົາຈະພາທຸກຄົນຕິດຕາມຊົມບັນຍາກາດກັນວ່າຈະເປັນແບບໃດເນາະ ຜູ້ຄົນຈະເຮັ່ງຮ້ອນສ່ຳໃດ ຫຼືວ່າຫ້າງຮ້ານເນາະ ທີ່ຜູ້ຄົນກຳລັງເປີດຢູ່ຈະເປັນແບບໃດເນາະ ກັບບັນຍາກາດກ່ອນພາຍຸຈະເຂົ້າເນາະ. ມາຕິດຕາມຊົມກັນເລີຍທຸກຄົນ. ນີ້ກໍເປັນບັນຍາກາດຍາມແລງເນາະ ປະມານ 6 ໂມງປາຍເນາະທຸກຄົນ. ຕອນນີ້ກໍຟ້າມືດແຮງເນາະທຸກຄົນ. ປົກກະຕິຟ້າກໍຈະບໍ່ມືດປານນີ້ເນາະ ແຕ່ວ່າພາຍຸມັນຊິເຂົ້າເນາະທຸກຄົນເນາະ. ນີ້ກໍເປັນບັນຍາກາດຍາມແລງ. ໂອ້ ຝົນໜ້າຈະຕົກໜັກສຸດເລີຍເນາະ. ແຕ່ວ່າຢູ່ເຂດອື່ນນີ້ກໍໜ້າຈະຕົກມາແລ້ວເນາະ ຝົນໜ້າຈະມາທາງແຖວບ້ານໃໝ່ພຸ້ນແຫຼະນະ ພັດເຂົ້າມາເນາະ ບ້ານໃໝ່ ບ້ານໜອງດາ ແມ່ນຫຍັງພຸ້ນແຫຼະເນາະ ທີ່ມັນເລີ່ມຝົນມາແລ້ວເນາະ ເລີ່ມໄລ່ມາແລ້ວ. ດຽວຈັກໜ້ອຍກໍຈະເຂົ້າມາໃນຕົວເມືອງເນາະ. ບັນຍາກາດກ່ອນຝົນຕົກ. ເລີ່ມມີຟ້າຝົນມານີ້ກໍຫຼາຍມື້ເລີຍທຸກຄົນເນາະ. ເລີ່ມມີລົມແຮງໆ ຄືຊິຝົນ ແຕ່ກໍບໍ່ຝົນກໍມີເນາະ ບາງມື້ເນາະ ສະຫຼັບປັບປົນກັນໄປ. ໂອ້ ມື້ນີ້ນີ້ໜ້າຈະຄັກໆແລ້ວ ມື້ນີ້ນະ ໜ້າຈະພາຍຸເຂົ້າຄັກແລ້ວ. ລົມບັກແຮງໆທຸກຄົນ ທາງເສັ້ນແຄມຂອງລົມບັກແຮງ. ນີ້ບັນຍາກາດທາງບ້ານສີໄຄ ທີ່ບ້ານຍາພະ. ດຽວນີ້ຮອດບ້ານສີໄຄແລ້ວເດ້ທຸກຄົນ. ແມ່ນບໍ່ນໍ? ໂອ້ ບ້ານເມືອງວາທາ ເຫັນກີ້ເນາະ ເປັນບັນຍາກາດທາງບ້ານເມືອງວາທາ. ນີ້ ອັນນີ້ເປັນຊາຍແດນສະໜາມບິນວັດໄຕເນາະ ສະໜາມບິນສາກົນວັດໄຕ. ເລີ່ມຂວາມື ພາຍຸກຳລັງຈະເຂົ້າ. ລົດຝັ່ງນັ້ນເບື້ອງຊ້າຍມືລົດຕິດແລ້ວ. ບ້ານອາກາດ ເຮົາເຂົ້າເຂດບ້ານອາກາດເນາະ ແຄ່ນີ້ໄປຈະເປັນບ້ານອາກາດ. ຍັງບໍ່ສຸດຂອບເຂດຂອງສະໜາມບິນເນາະ ກຳແພງຂອງສະໜາມບິນ ບ້ານອາກາດໄປລະເບື້ອງຂວາ. ໂອ້ ຕຶກລາອາຄານເນາະ ກຳລັງສ້າງໃໝ່ ນີ້ໃກ້ຊິແລ້ວແລ້ວ. ເຮົາຈະພາທຸກຄົນຂີ່ໄປທາງຊັນຈຽງເນາະ ມາເບິ່ງບັນຍາກາດທາງຊັນຈຽງ ເບິ່ງວ່າຈະເປັນແບບໃດເນາະ. ໄຟແດງ ເອີຍ ໄປ ໄປ. ມາເບິ່ງທາງ ເຮົາວ່າຊິຂີ່ໄປຊື້ແລ້ວນະ ແຕ່ວ່າເຮົາຢາກໃຫ້ທຸກຄົນໄດ້ເຫັນບັນຍາກາດທາງຊັນຈຽງ ເຮົາກໍເລີຍວ່າຂີ່ລົດມາທາງຊັນຈຽງ. ນີ້ບັນຍາກາດທາງເສັ້ນຖະໜົນອາຊຽນເນາະທຸກຄົນ ຖະໜົນນີ້ເນາະ ຫຼືວ່າບ້ານເຕ້ສອງ ຖະໜົນເຕ້ສອງ. ຈາງຈຽງແລ້ວເນາະທຸກຄົນ. ມາເບິ່ງວ່າບັນຍາກາດຈະເປັນແບບໃດເນາະ ໃນປັດຈຸບັນນີ້. ເບິ່ງ ຈອດລົດນີ້ໂຫດຂະໜາດໃດ ກົ້ນຊີ້ອອກມາທາງ ບໍ່ສົນຫຍັງເລີຍ. ຈອດລົດຈອດລາມັນບໍ່ໄດ້ສົນໃຜ. ຊິຂ້າມທາງບໍ ຫຼືວ່າຊິລ້ຽວລົດນີ້ບໍ່ສົນໃຜເລີຍ ເອົາແຕ່ຊິເຮັດ. ໝໍນັ້ນໄງ ທາງຍ່າງມັນບໍ່ຍ່າງເດ້ ມັນຍ່າງຢູ່ທາງຊີ້ເດ້ ເຫັນບໍ່ທຸກຄົນ? ທາງຍ່າງມັນບໍ່ຍ່າງ ມັນມາຍ່າງຢູ່ທາງ ກົ້ນມັນຊິສວຍດາກ. ທາງເຂົ້າຊັງຈຽງ ໂມງເລີກວ່າເລີກການເນາະ. ລົດບັກຕິດໆເລີຍ ຊັງຈຽງນີ້ກໍໄດ້ ເຫຍື່ອເຕັມຕາມທາງ. ຫຼຸດອອກມາໄດ້ແລ້ວນະທຸກຄົນ ບັນຍາກາດຊັງຈຽງເນາະ ຈະມີໂຊນແຕ່ເບື້ອງຂວາມືເນາະທຸກຄົນເນາະ ທີ່ກຳລັງກໍ່ສ້າງເນາະ. ໂຊນເບື້ອງຊ້າຍມືນີ້ຍັງບໍ່ເຫັນການກໍ່ສ້າງເທື່ອ ຍັງບໍ່ທັນມີໂຄງການຫຍັງເທື່ອເນາະ ແຕ່ວ່າເບື້ອງຂວາມືນີ້ຈະມີໂຄງການຫຼາຍເນາະ. ຕອນນີ້ເຮົາລ້ຽວມາທາງບ້ານດົງອະໂສກເນາະທຸກຄົນເນາະ. ເຮົາຈະລ້ຽວຕັດອອກໄປທາງໜອງດ້ວງເນາະ ພາທຸກຄົນມາຮັບຊົມບັນຍາກາດນຳກັນເນາະ ຍາມແລງຄ່ຳຄືນເນາະ ມີຮ້ານອາຫານ. ນີ້ເນາະ ບັນຍາກາດຍາມແລງຈະປະມານນີ້ທຸກຄົນ. ຕອນນີ້ລົດໂລ່ງແລ້ວເດ້ ປົກກະຕິລົດຕິດກວ່ານີ້ອີກ ເສັ້ນນີ້ນະ ໂຄດຕິດເລີຍເສັ້ນນີ້. ຕັດອອກມາສີ່ແຍກໄຟແດງບ້ານດົງອະໂສກ. ອັນນີ້ຍັງບໍ່ທັນຝົນ ນ້ຳຖ້ວມລະ ນ້ຳຂັງລະ. ຄັນວ່າຝົນຕົກໜັກນີ້ແຫ້ງຄັກເລີຍນີ້ ບ່ອນນີ້ນີ້ ຖ້ວມກວ້າງ. ຈະລ້ຽວຂວານະທຸກຄົນ. ເສັ້ນນີ້ນີ້ບໍ່ດົນເດ້ທຸກຄົນ ບໍ່ດົນກໍຈະຈະເລີນເນຍ. ອັນນີ້ຈະເປັນກິດຈະກຳຂອງພວກຢູ່ໂຮງແຮມເນາະ ໂຮງນາ. ເຂົາເຈົ້າຈະໃຫ້ພະນັກງານມາເຕັ້ນບໍ ຫຼືອອກມາອອກກຳລັງກາຍເນາະ ຢູ່ທາງໜ້າໂຮງແຮມໂຮງນາເນາະ. ຈະເປັນກິດຈະວັດປະຈຳວັນຂອງເຂົາເຈົ້າເນາະ ທີ່ຄົນງານທີ່ເຮັດວຽກຢູ່ຫັ້ນ. ອາຄານສູງ. ຈົງທຽນ ວຽນທຽນ ວັນ. ຜູ້ຄົນແຖວນີ້ກໍເຕັມໄປດ້ວຍຕຶກອາຄານໃຫຍ່ໆເນາະ. ທັງສອງຟາກທາງເນາະ ຊ້າຍຂວາຈະມີໂຄງການ ມີການກໍ່ສ້າງຢູ່ເນາະ ໃຫຍ່. ແຖວນີ້ຄົນຈີນເຕັມ. ຕົວນີ້ແກ້ເສື້ອເລີຍ. ແຖວທີ່ຮ້ານຄ້າຮ້ານຂາຍກະເລີ່ມງອກຂຶ້ນມາຫຼາຍເຕີບນະທຸກຄົນເນາະ ກະເລີ່ມມີຫຼາຍຂຶ້ນ. ເພາະວ່າຄົນຈີນເຂົາເຈົ້າກະມັກມາຍ່າງຊື້ອາຫານກິນທາງໜ້າຊີ້ນະ ບໍ່ໄດ້ໄປໄກຊີ້ນະ ບາງຄົນ. ທັງຄົນຈີນຄົນລາວເນາະ. ບັນຍາກາດກ່ອນຈະພາຍຸເຂົ້າເນາະທຸກຄົນເນາະ ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງ. ກະຈະປະມານນີ້ເນາະທຸກຄົນ ກັບພາບບັນຍາກາດຕາມເສັ້ນທາງເນາະ ຈາກບ້ານຍາພະມາເນາະ ກະມາຮອດບ້ານໜອງດ້ວງເນາະທຸກຄົນເນາະ ປ້ຳນ້ຳມັນໜອງດ້ວງ. ກະຈະປະມານນີ້ທຸກຄົນ ກັບພາບບັນຍາກາດເນາະ. ຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນແຕ່ພຽງເທົ່ານີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນຄລິບໜ້າທຸກຄົນ ບາຍບາຍ.